ນິທານພື້ນເມືອງລາວ ທ້າວຂຸນຫຼົວກັບນາງອົວ. ໃນຄັ້ງເກົ່າແກ່ນານມາແລ້ວ, ຍັງມີເມືອງໜຶ່ງທີ່ອຸດົມສົມບູນ ຕັ້ງຢູ່ທາງຕອນເໜືອຂອງປະເທດລາວ. ເມືອງນັ້ນເອີ້ນວ່າ ເມືອງຂຸນຄຳ ດ້ວຍເຫດວ່າດິນທີ່ນັ້ນອຸດົມໄປດ້ວຍແຮ່ຄຳ ແລະ ຂອງດິນດອນດີງາມ. ຜູ້ຄົນມີຊີວິດຄວາມເປັນຢູ່ສຸກສະບາຍ, ປູກເຂົ້າກ້ຽງເຂົ້າເຫຼົ້າກໍໄດ້ຜົນດີ, ເຮັດໃຫ້ຜູ້ຄົນຮັກສາ ແລະ ເຊື່ອຟັງຜູ້ນຳເມືອງຢ່າງຫຼາຍ. ໃນເມືອງນັ້ນມີຊາຍໜຸ່ມຜູ້ກ້າຫານ ແລະ ມີນ້ຳໃຈກວ້າງຂວາງຊື່ ທ້າວຂຸນຫຼົວ ທີ່ເປັນບຸດຂອງຂຸນພໍ່ຜູ້ມີອຳນາດໃນເມືອງ. ທ້າວຂຸນຫຼົວເປັນຄົນຮູບງາມ, ມີຮ່າງກາຍແຂງແຮງ, ເກັ່ງກ້າໃນການຊ້າງມ້າ ແລະ ການຕໍ່ສູ້. ແມ່ນດັ່ງດາວສະຫວ່າງໃນເມືອງທີ່ເຮັດໃຫ້ສາວພາກັນເຝົ້າຝັນ ແລະ ຢາກເປັນເມຍຂອງລາວ. ຢູ່ອີກຟາກໜຶ່ງຂອງແມ່ນ້ຳຂອງໃຫຍ່ ມີບ້ານໜຶ່ງເອີ້ນວ່າ ບ້ານດອນອຸ້ມ ຊຶ່ງຂຶ້ນຊື່ວ່າມີສາວງາມຫຼາຍ. ສາວທີ່ງາມສຸດ ແລະ ເປັນທີ່ເລື່ອງລືຂອງຜູ້ຄົນຄືນາງອົວ. ນາງອົວມີຮູບຮ່າງອ້ວນອົມນ້ອຍ ແຕ່ງາມເປັນພິເສດ, ຜິວຂາວຜ່ອງ, ຕາດຳສະຫວ່າງ, ປາກແດງເຊັ່ນດອກກຸຫຼາບ. ຄວາມງາມຂອງນາງຖືກເລື່ອງລືໄປທົ່ວທຸກຫົວລະຄັງ. ຊະຕາກຳໄດ້ນຳໃຫ້ທ້າວຂຸນຫຼົວ ແລະ ນາງອົວມາພົບກັນໃນງານບຸນຂອງເມືອງ. ນັ້ນເປັນວັນທີ່ມີການແຂ່ງເຮືອໃນຊ່ວງອອກພັນສາ. ຄົນທັງໝູ່ມາຊຸມຊົນຢູ່ຕາມຝັ່ງແມ່ນ້ຳເພື່ອຊົມການແຂ່ງ. ທ້າວຂຸນຫຼົວເປັນຄົນຖືກເລືອກໃຫ້ນຳເຮືອຂອງເມືອງຂຸນຄຳ, ສ່ວນນາງອົວກໍໄດ້ຖືກເຊີນມາຮ່ວມຊ່ວຍພາບງານບຸນ. ເມື່ອສາຍຕາຂອງທ້າວຂຸນຫຼົວໄດ້ພົບກັບນາງອົວເທື່ອທຳອິດ, ຄືດັ່ງດວງໃຈຖືກຟ້າຟາດ ແລະ ບັນດາຄຳເວົ້າຂອງຜູ້ຄົນທີ່ເຄີຍເວົ້າວ່ານາງອົວງາມປານໃດ ກໍເປັນຄວາມຈິງທີ່ປາກົດໃຫ້ເຫັນ. ນາງອົວກໍມອງໄປທີ່ທ້າວຂຸນຫຼົວດ້ວຍຄວາມປາດຖະໜາອັນເລິກເຊິ່ງ. ຕັ້ງແຕ່ນາທີນັ້ນ, ຄວາມຮັກອັນບໍລິສຸດກໍເກີດຂຶ້ນໃນດວງໃຈຂອງທັງສອງ. ຫຼັງຈາກການແຂ່ງເຮືອຈົບ, ຊາວບ້ານຕ່າງພາກັນຮ້ອງເພງ ແລະ ເຮັດການລຳມ່ວນສະຫວ່າງຢູ່ພາຍໃນວັດ. ທ້າວຂຸນຫຼົວໄດ້ໂອກາດເຂົ້າໄປທັກທາຍ ແລະ ເວົ້າຈາກັບນາງອົວ. ການເວົ້າຈາຂອງທັງສອງເຕັມໄປດ້ວຍຮອຍຍິ້ມ ແລະ ຄວາມຂຽວຂັນ. ນາງອົວພົບວ່າທ້າວຂຸນຫຼົວບໍ່ພຽງແຕ່ຮູບງາມ, ແຕ່ຍັງເປັນຄົນມີນ້ຳໃຈອ່ອນໂຍນ ແລະ ເຕັມໄປດ້ວຍປັນຍາ. ຫຼາຍເດືອນຜ່ານໄປ, ທ້າວຂຸນຫຼົວກັບນາງອົວກໍໄດ້ພົບປະກັນເລື້ອຍ, ບາງຄັ້ງພົບກັນຢູ່ຕະຫຼາດ, ບາງຄັ້ງຢູ່ວັດໃນວັນບຸນ. ຄວາມຮັກຈຶ່ງເລີ່ມຈະເຕີບໂຕຂຶ້ນເຊັ່ນຕົ້ນໄມ້ທີ່ຖືກປູກໃນດິນດີ. ອຸປະສັກໃນຄວາມຮັກ. ແຕ່ການຮັກຂອງທັງສອງມີດວງເງົາເກີດຂຶ້ນ. ຄຸນພໍ່ຂອງທ້າວຂຸນຫຼົວຢາກໃຫ້ລູກຊາຍໄປແຕ່ງກັບລູກສາວຂອງເຈົ້າເມືອງຂ້າງເຄີຍ ເພື່ອເຮັດໃຫ້ເມືອງຂຸນຄຳມີພັນທະທີ່ເໝາະສົມ. ຄຸນພໍ່ບໍ່ເຄີຍຍອມຮັບນາງອົວທີ່ເປັນພຽງສາວຊາວບ້ານທົ່ວໄປ. ດ້ານນາງອົວກໍມີຊາຍໜຸ່ມໃນບ້ານດອນອຸ້ມຊື່ ທ້າວໄຊຍະ ຜູ້ຮັກ ແລະ ຫຼົງນາງມາດົນ, ແຕ່ນາງບໍ່ເຄີຍຕອບຮັບ. ເມື່ອທ້າວໄຊຍະຮູ້ຂ່າວວ່ານາງອົວຮັກກັບທ້າວຂຸນຫຼົວ, ຈຶ່ງເກີດຄວາມອິດສາ ແລະ ຄິດຫາວິທີຂັດຂວາງ. ການທົດສອບຄວາມຮັກ. ຄືນໜຶ່ງ ຄຸນພໍ່ໄດ້ເອີ້ນທ້າວຂຸນຫຼົວມາພົບ ແລະ ເວົ້າວ່າ, ລູກເອີຍ, ຄວາມຮັກຂອງລູກບໍ່ສາມາດນຳພາຄວາມສຸກມາໃຫ້ເມືອງໄດ້. ພໍ່ຈະໃຫ້ລູກແຕ່ງກັບລູກສາວເຈົ້າເມືອງທ່ານອື່ນ ຈຶ່ງຈະປອດໄພຕໍ່ເມືອງຂຸນຄຳ. ແຕ່ທ້າວຂຸນຫຼົວກໍຕອບດ້ວຍນ້ຳໃຈໝັ້ນຄົງວ່າ, ພໍ່, ຄວາມຮັກບໍ່ແມ່ນຂອງທີ່ຊື້ຂາຍໄດ້. ລູກຮັກນາງອົວດ້ວຍດວງໃຈ, ບໍ່ແມ່ນດ້ວຍສັດທະທຳ ຫຼື ຊັບສິນ. ຄຳເວົ້ານັ້ນເຮັດໃຫ້ຄຸນພໍ່ໂກດຫຼາຍ ແລະ ປະກາດວ່າ ຖ້າລູກຊາຍຍັງດື້ດືນຈະຖືກຂັບອອກຈາກເມືອງ. ການຊົ່ວຮ້າຍຂອງທ້າວໄຊຍະ. ຂະນະດຽວກັນ, ທ້າວໄຊຍະຜູ້ອິດສາໄດ້ວາງແຜນຮ້າຍກ່ອນງານບຸນອອກພັນສາອີກຄັ້ງ, ເຂົາໄດ້ລັກພານາງອົວໄປ ແລະ ຈະບັງຄັບໃຫ້ເປັນເມຍ. ຂ່າວສານໄດ້ຮັບຮູ້ໄປຮອດທ້າວຂຸນຫຼົວ. ດ້ວຍຄວາມຮັກ ແລະ ຄວາມກັງວົນ, ລາວໄດ້ລວບລວມໝູ່ໆ ແລະ ອອກຕາມຫາ. ຫຼັງຈາກການຕໍ່ສູ້ຢ່າງດຸເດືອດ, ທ້າວຂຸນຫຼົວໄດ້ຊະນະ ແລະ ຊ່ວຍນາງອົວອອກມາໄດ້ຢ່າງປອດໄພ. ຊາວບ້ານພາກັນຊື່ນຊົມໃນຄວາມກ້າຫານ ແລະ ຄວາມຮັກອັນໝັ້ນຄົງ.